ປະຊາຊົນລາວເລີ່ມຕື່ນໂຕ ກັງວົນກ່ຽວກັບການຮົ່ວໄຫຼຂອງຂໍ້ມູນສ່ວນໂຕ ພາຍຫຼັງມີຂ່າວລືຢູ່ຕາມສື່ສັງຄົມອອນລາຍວ່າ ບັດປະຈຳໂຕພົນລະເມືອງລາວແບບໃໝ່ ທີ່ເປັນແບບດິຈິຕອນ ແທ້ຈິງແລ້ວແມ່ນຖືກຜະລິດຈັດພິມຢູ່ປະເທດຫວຽດນາມ. ໃນວັນທີ 2 ພະຈິກ ປີ 2025 ທີ່ຜ່ານມາ, ຜູ້ໃຊ້ເຟສບຸກຊື່ ໂຈເຊບ ອັກຄະລະວົງ ຫຼືທີ່ຮູ້ຈັກກັນໃນຊື່ປະທານໂຈ ມືແຊ່ອັນດັບໜຶ່ງຂອງລາວ ໄດ້ໂພສຂໍ້ຄວາມຜ່ານເຟສບຸກສ່ວນໂຕວ່າ ມີຂ່າວລືວ່າ ການເຮັດບັດປະຈຳໂຕດິຈິຕອນຂອງຄົນລາວ ບັດແມ່ນພິມຢູ່ປະເທດຫວຽດນາມ. ຖ້າຂ່າວນີ້ເປັນຄວາມຈິງ, ຂໍ້ມູນປະຊາຊົນລາວ, ລັດຖະບານຫວຽດນາມແມ່ນເປັນຄົນກຳໄວ້ໝົດ. ໂດຍປະເດັນທີ່ປະທານໂຈອອກມາເປີດເຜີຍເລື່ອງນີ້ ໄດ້ກາຍເປັນປະເດັນສ້າງຄວາມກັງວົນດ້ານຄວາມປອດໄພ ແລະ ດ້ານຄວາມໝັ້ນຄົງຂອງຊາດໃຫ້ກັບປະຊາຊົນລາວບໍ່ໜ້ອຍ. ເຖິງແມ່ນວ່າຜູ້ຄົນໃນສັງຄົມລາວຈະຮັບຮູ້ມາຕະຫຼອດວ່າ ລາວ-ຫວຽດນາມມີຖານະເປັນປະເທດອ້າຍນ້ອງກັນ ແລະ ສອງພັກສອງລັດຂອງສອງປະເທດກໍມີຄວາມສຳພັນໃກ້ຊິດຕໍ່ກັນມາເປັນໄລຍະເວລາ 50 ປີແລ້ວກໍຕາມ. ຕໍ່ກັບປະເດັນທີ່ກຳລັງສ້າງຄວາມກັງວົນ ແລະ ກຳລັງເປັນກະແສວິພາກວິຈານໃນເວລານີ້, ກ່ອນຈະຕັດສິນໃຈວ່າຂ່າວດັ່ງກ່າວເປັນພຽງຂ່າວລື ຫຼື ມີມູນຄວາມຈິງນັ້ນ, ກ່ອນອື່ນເຮົາຕ້ອງກັບໄປເບິ່ງຈຸດກຳເນີດເລີ່ມຕົ້ນຂອງບັດປະຈຳໂຕພົນລະເມືອງລາວແບບໃໝ່ ວ່າແທ້ຈິງແລ້ວຖືກຳເນີດເກີດມາໄດ້ແນວໃດ, ໃຜເປັນຄົນວາງລະບົບ ແລະ ໃຜເປັນຄົນສະໜັບສະໜູນເລື່ອງເງິນງົບປະມານ. ຍ້ອນກັບໄປໃນວັນທີ 11 ກໍລະກົດ ປີ 2024 ຢູ່ຫໍປະຊຸມແຫ່ງຊາດລາວ ນະຄອນຫຼວງວຽງຈັນ, ສະຫາຍ ໂຕເລິມ ເລຂາທິການໃຫຍ່ພັກຄອມມິວນິດຫວຽດນາມ ໄດ້ໃຫ້ກຽດເດີນທາງມາເປັນປະທານຮ່ວມກັບສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດລາວ ກົດປຸ່ມເປີດໂຄງການກໍ່ສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳໂຕພົນລະເມືອງລາວຢ່າງເປັນທາງການ. ໂດຍໃນພິທີມີບັນດາການນຳຂັ້ນສູງຂອງສອງພັກສອງລັດຂອງສອງປະເທດເຂົ້າຮ່ວມເປັນສັກຂີພະຍານຢ່າງພ້ອມພຽງ. ໂຄງການກໍ່ສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳໂຕພົນລະເມືອງລາວ ຖືກເປີດເຜີຍໂດຍສະຫາຍ ພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງປ້ອງກັນຄວາມສະຫງົບຂອງ ສປປ ລາວ ວ່າ ເງິນງົບປະມານທັງໝົດທີ່ໃຊ້ໃນການວາງລະບົບ, ຕິດຕັ້ງຊອບແວ, ອຸປະກອນ, ລວມທັງການຝຶກອົບຮົມບຸກຄະລາກອນ ແລະ ອື່ນໆ ແມ່ນໄດ້ຮັບການສະໜັບສະໜູນຊ່ວຍເຫຼືອຈາກພັກລັດຖະບານຫວຽດນາມ. ໄລຍະເວລາຜ່ານມາ 1 ປີ ນັບຈາກການກົດປຸ່ມເປີດໂຄງການຂອງການນຳຂັ້ນສູງຂອງສອງປະເທດ ໃນວັນທີ 30 ກໍລະກົດ 2025 ທີ່ຜ່ານມາ, ສະຫາຍ ພົນເອກ ເລືອງ ຕາມກວາງ ລັດຖະມົນຕີກະຊວງປ້ອງກັນຄວາມສະຫງົບຂອງຫວຽດນາມ ຜູ້ຕາງໜ້າໃຫ້ພັກລັດຖະບານຫວຽດນາມ ໄດ້ໃຫ້ກຽດເດີນທາງມາເຂົ້າຮ່ວມເປັນປະທານໃນພິທີເປີດນຳໃຊ້ລະບົບຄຸ້ມຄອງຂໍ້ມູນ ແລະ ບັດປະຈຳໂຕພົນລະເມືອງລາວ ຮ່ວມກັບສະຫາຍ ພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງປ້ອງກັນຄວາມສະຫງົບຂອງລາວຢ່າງເປັນທາງການ. ແລະ ໃນພິທີ ຫວຽດນາມຍັງໄດ້ມອບລົດໃຫຍ່ ແລະ ລົດຈັກລວມ 247 ຄັນ ໃຫ້ກັບທາງການລາວ ເພື່ອນຳໄປໃຊ້ໃນພາລະກິດການລົງພື້ນທີ່. ໃນໂອກາດນີ້, ສະຫາຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບຂອງລາວ ໄດ້ກ່າວເຖິງຄວາມສຳຄັນຂອງການມີບັດປະຈຳໂຕພົນລະເມືອງດິຈິຕອນ ທີ່ຫວຽດນາມໃຫ້ການສະໜັບສະໜູນວ່າ ການສ້າງລະບົບຖານຂໍ້ມູນພົນລະເມືອງ, ໂດຍສະເພາະລະບົບຄຸ້ມຄອງຂໍ້ມູນພົນລະເມືອງ ແລະ ບັດປະຈຳໂຕພົນລະເມືອງດິຈິຕອນຂອງລາວ ຖືເປັນໜຶ່ງໃນອົງປະກອບສຳຄັນ ແລະ ຈຳເປັນໃນວຽກງານການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງປະເທດພວກເຮົາ. ກະຊວງປ້ອງກັນຄວາມສະຫງົບລາວ ສຸດທີ່ຈະດີໃຈທີ່ໄດ້ຮັບການຊ່ວຍເຫຼືອຈາກພັກລັດຖະບານຫວຽດນາມ ໃນການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳໂຕພົນລະເມືອງດິຈິຕອນ. ທ່ານກ່າວອີກວ່າ ຜົນສຳເລັດຂອງໂຄງການນີ້ຈະສ້າງປະຫວັດສາດໜ້າໃໝ່ໃນການເພີ່ມພູນຄູນສ້າງສາຍພົວພັນພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ໃຫ້ນັບມື້ແຕກດອກອອກຜົນຍິ່ງໆຂຶ້ນ. ແລະ ພາຍຫຼັງພິທີເປີດນຳໃຊ້ລະບົບຄຸ້ມຄອງຂໍ້ມູນພົນລະເມືອງ ແລະ ບັດປະຈຳໂຕພົນລະເມືອງດິຈິຕອນລາວ, ກົມຄຸ້ມຄອງສຳມະໂນຄົວທີ່ຢູ່ພາຍໃຕ້ກະຊວງປ້ອງກັນຄວາມສະຫງົບຂອງລາວ ກໍເລີ່ມເປີດບໍລິການເກັບກຳຂໍ້ມູນຈາກປະຊາຊົນ ເພື່ອອອກບັດປະຈຳໂຕດິຈິຕອນໃຫ້ກັບປະຊາຊົນລາວ. ຜ່ານມາ 2 ເດືອນ ພາຍຫຼັງເກັບກຳຂໍ້ມູນພົນລະເມືອງ, ຂໍ້ມູນປະຊາກອນໄດ້ບາງສ່ວນ, ບັດປະຈຳໂຕພົນລະເມືອງແບບໃໝ່ທີ່ເປັນແບບດິຈິຕອນ ກໍເລີ່ມທະຍອຍອອກມາໃຫ້ປະຊາຊົນລາວໃຊ້. ໃນວັນທີ 31 ຕຸລາ 2025 ທີ່ຜ່ານມາ, ກົມຄຸ້ມຄອງສຳມະໂນຄົວຂອງລາວ ກໍອອກແຈ້ງການປະກາດໃຫ້ພົນລະເມືອງລາວທີ່ໄດ້ໃຫ້ຂໍ້ມູນສ່ວນໂຕ ໃນລະຫວ່າງວັນທີ 4 ສິງຫາ ຫາວັນທີ 30 ກັນຍາ 2025 ເລີ່ມທະຍອຍເຂົ້າຮັບເອົາບັດປະຈຳໂຕດິຈິຕອນຂອງຕົນເອງໄດ້. ຢ່າງໃດກໍຕາມ, ພາຍຫຼັງປະກາດແຈ້ງການນີ້ອອກມາ, ມີການເປີດເຜີຍວ່າ ບັດປະຈຳໂຕພົນລະເມືອງລາວແບບໃໝ່ທີ່ເປັນແບບດິຈິຕອນນີ້ ໄດ້ຖືກສົ່ງຂໍ້ມູນໄປຜະລິດ ແລະ ຈັດພິມຢູ່ປະເທດຫວຽດນາມ. ເຊິ່ງເລື່ອງນີ້ໄດ້ກາຍເປັນປະເດັນວິພາກວິຈານ ແລະ ສ້າງຄວາມກັງວົນໃຫ້ກັບປະຊາຊົນຄົນໃນສັງຄົມລາວ ກ່ຽວກັບປະເດັນຄວາມປອດໄພ ແລະ ຄວາມໝັ້ນຄົງຂອງປະເທດບໍ່ໜ້ອຍ. ເຖິງແມ່ນວ່າລາວຫວຽດນາມຈະເປັນອ້າຍນ້ອງກັນ ແລະ ການເມືອງການປົກຄອງຂອງລາວກໍຄັດລອກມາຈາກຫວຽດນາມທັງໝົດກໍຕາມ. ຕໍ່ໄປເຮົາລອງໄປຟັງມຸມມອງ ແລະ ຄວາມຄິດເຫັນຂອງຄົນລາວ ເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດ ຕໍ່ກັບປະເດັນຂ່າວລືທີ່ຖືກເປີດເຜີຍວ່າ ບັດປະຈຳໂຕພົນລະເມືອງລາວແບບໃໝ່ທີ່ຖືກວາງລະບົບ ແລະ ໄດ້ຮັບເງິນສະໜັບສະໜູນຈາກພັກລັດຖະບານຫວຽດນາມ ແທ້ຈິງແລ້ວແມ່ນຖືກຜະລິດຢູ່ປະເທດຫວຽດນາມ ກ່ອນຈະຖືກສົ່ງກັບມາໃຫ້ພົນລະເມືອງລາວໃຊ້. ຄົນທຳອິດໄດ້ຄອມເມັນເອົາໄວ້ວ່າ, ຂ້ອຍກໍໄດ້ຍິນມາວ່າແມ່ນແນວນັ້ນລະ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ໄດ້ຂ່າວວ່າສົ່ງຂໍ້ມູນທັງໝົດໃຫ້ຫວຽດນາມເປັນຜູ້ດຳເນີນການ, ໜັກໜ້າພີ່ນ້ອງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ບໍ່ແມ່ນແຄ່ພິມ, ລະບົບຫວຽດນາມກໍເຮັດໃຫ້, ທັງທີ່ຄົນລາວກໍມີຄວາມສາມາດເຮັດໄດ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ເຫັນຄົນໄປເຮັດບັດປະຈຳໂຕ ແລ້ວຣີວິວວ່າບັດແມ່ນສົ່ງຂໍ້ມູນໄປຫວຽດນາມ, ຫວຽດນາມເຮັດແລ້ວຈຶ່ງສົ່ງກັບມາລາວ. ອັນນີ້ກໍງົງຄືກັນ, ຄືບໍ່ເຮັດຢູ່ລາວເລີຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ແມ່ນແລ້ວ, ປະກອບເອກະສານຢູ່ລາວ ແລ້ວສົ່ງຕໍ່ໄປຫວຽດນາມ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ລັດຖະບານລາວສົ່ງຂໍ້ມູນໃຫ້ຫວຽດນາມ, ເພາະວ່າການເຮັດບັດປະຈຳໂຕແບບໃໝ່ ແມ່ນລັດຖະບານລາວຈະສົ່ງຂໍ້ມູນຂອງຜູ້ໄປເຮັດບັດທຸກຄົນໄປໃຫ້ຫວຽດນາມ, ແລ້ວຫວຽດນາມຈຶ່ງພິມບັດໃຫ້ ແລ້ວສົ່ງບັດກັບມາໃຫ້ລາວ. ສະນັ້ນແລ້ວ, ສະຫຼຸບສັ້ນໆຄື, ບັດປະຈຳໂຕດິຈິຕອນປະເທດລາວຍັງບໍ່ມີຄວາມສາມາດພິມເອງໄດ້, ຕ້ອງໃຫ້ຫວຽດນາມພິມໃຫ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ໄດ້ຂ່າວວ່າລາວເຮົາບໍ່ມີເຄື່ອງມື, ເລີຍຕ້ອງໃຫ້ຫວຽດນາມຊ່ວຍເຮັດໃຫ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ສົມພໍໄປເຮັດມາເດືອນໜຶ່ງລະ, ຍັງບໍ່ໄດ້ບັດ, ຍັງຜະລິດຢູ່ຕ່າງປະເທດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ເວົ້າມາລະເມື່ອຍເດ້ເນາະ, ລະບົບຂໍ້ມູນສ່ວນບຸກຄົນມັນສຳຄັນ, ແຕ່ໃຫ້ຊາດອື່ນຄອບງຳ, ຖ້າແມ່ນເລື່ອງຈິງລະ, ມັນໂງ່ຈ້າເລີຍຜູ້ນຳປະເທດນີ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ຖ້າຂ່າວມີມູນຄວາມຈິງແທ້, ພວກເຮົາກໍເປັນພົນລະເມືອງຫວຽດນາມແບບບໍ່ຮູ້ສຶກໂຕໂດຍອັດຕະໂນມັດ. ພວກເຮົາຄົນລາວທຸກຄົນຕ້ອງຄັດຄ້ານ. ຖ້າລັດຖະບານລາວບໍ່ມີຄວາມຮູ້, ບໍ່ມີໂປຣແກຣມ, ກໍລົງທຶນໃຫ້ພວກໂປຣແກຣມເມີທີ່ເປັນຄົນລາວມາຂຽນໃຫ້ກໍໄດ້. ຖ້າຂຽນບໍ່ໄດ້ກໍສົ່ງໄປຝຶກອົບຮົມ, ແລ້ວສັ່ງຊື້ເຄື່ອງມືມາພິມ, ມັນກໍບໍ່ແມ່ນເລື່ອງຍາກ. ການຄຸ້ມຄອງພົນລະເມືອງກໍເປັນໜ້າທີ່ຂອງລັດຖະບານລາວ. ຂໍ້ມູນສະຖິຕິ ແລະ ຂໍ້ມູນສ່ວນໂຕທີ່ສຳຄັນຂອງຄົນລາວ, ຖ້າລັດຖະບານເຮົາບໍ່ຮູ້ເຮັດ, ກໍຕ້ອງພິຈາລະນາໂຕເອງຊະ, ເລື່ອງສ່ຳນີ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ຄວາມຈິງທີ່ซ่ອນຢູ່ເລີ່ມເປີດເຜີຍໃຫ້ປະຊາຊົນຮູ້, ປະເທດຈັກກະພັດທີ່ຄວບຄຸມປະເທດລາວເປັນເມືອງຂຶ້ນ ເລີ່ມເຜີຍໂຕເອງແລ້ວ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ບໍ່ຮູ້ບໍ, ພັກລັດຖະບານກໍມາຈາກຫວຽດນາມ 99%. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ໄດ້ຍິນວ່າກ່ອນຈະເປັນນາຍົກຕ້ອງຖາມຫວຽດນາມກ່ອນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ເປັນຫົວເມືອງຂຶ້ນຫວຽດນາມແບບລັບໆ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ມັນຊິຄືໃນໜັງບໍ່ນີ້, ຕ່າງຊາດຄຸມລັດຖະບານເຮົາໄດ້, ກະສ່ຳເຂົາຊິເຮັດໃຫ້ຊາດເຮົາຢູ່ໃນກຳມືເຂົາ, ຢ່າວ່າເດີ້, ນີ້ຄືເລື່ອງຈິງໄປແລ້ວ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ເອົາຈິງໆ, ຄຳວ່າລາວແທ້ໝົດໄປຕັ້ງແຕ່ລາຊະອານາຈັກລາວອອກໄປແລ້ວ. ຜ່ານມາ, ທັງການເມືອງເສດຖະກິດຄວບຄຸມໂດຍຫວຽດນາມມາຕະຫຼອດ. ໃຜສຶກສາດີໆ ຈະຮູ້ວ່າເປັນແບບນີ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ຄົນລາວສ່ວນຫຼາຍຍັງດ້ອຍການສຶກສາ, ເຂົາບໍ່ເຄີຍຄິດເຫັນອະນາຄົດທີ່ກ້າວໄກ ແລະ ຜົນກະທົບທີ່ອາດຕາມມາດອກທ່ານ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ບໍ່ເປັນຫຍັງ, ອ້າຍນ້ອງກັນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ລວມໂຕກັນກະດີ, ເງິນເດືອນເຂົາກະສູງ, ເສດຖະກິດກະດີ, ອ້າຍນ້ອງລາວຫວຽດນາມ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ, ເວົ້າແທ້ເດີ້, ຄັນເປັນແບບນັ້ນແທ້, ລວມເຂົ້າກັບຫວຽດນາມເປັນປະເທດດຽວກັນເລີຍກະແລ້ວ, ຄືຊິຈະເລີນກວ່າລາວປົກຄອງລາວຕອນນີ້ຕິຂ້ອຍວ່າ. ຄິດຊື່ໆເດີ້, ຢ່າດ່າ, ມັນຄືສຽງໃນຫົວຂ້ອຍ. ແລະ ຄອມເມັນສຸດທ້າຍສຳລັບຄລິບນີ້ ໄດ້ຄອມເມັນເອົາໄວ້ວ່າ ລະບົບຖານຂໍ້ມູນ Database ຖານຂໍ້ມູນສ່ວນບຸກຄົນ, ນິຕິບຸກຄົນ ກໍຄືຂໍ້ມູນຂອງຊາດ, ຖືເປັນຄວາມລັບອັນສູງສຸດຂອງແຕ່ລະປະເທດທີ່ມີເອກະລາດ, ບໍ່ຄວນໄປເຮັດຢູ່ຕ່າງປະເທດ, ຖ້າເຮົາບໍ່ພ້ອມກໍບໍ່ຄວນເຮັດ.